ສະບາຍດີ ສະບາຍດີຈ້າພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງແຄດດີ້ສາວລາວຄືເກົ່າເນາະພີ່ນ້ອງ. ມື້ນີ້ສາວແຄດກັບແມ່ນົກກໍຊິມາເຮັດອາຫານກິນແລງອີກແລ້ວເນາະ. ມື້ນີ້ພວກເຮົາຊິເຮັດຫຍັງແມ່? ຕົ້ມເຂົ້າປຽກເນາະ. ແມ່ນ ກຳລັງຕຳກະທຽມທີ່ຈຽວ ມັນຈັ່ງຫອມ ເຮັດກະທຽມເອງ ຈຽວເອງຫັ້ນນະ ເພາະວ່າເນາະ ແມ່ນົກກຳລັງຕຳກະທຽມພີ່ນ້ອງ ບໍ່ໄດ້ຊື້ ໂຕເຂົາຈຽວແລ້ວບໍ່ຢາກແຊບ. ກຳລັງຕົ້ມນ້ຳເນາະພີ່ນ້ອງ ຕົ້ມນ້ຳຊິຕົ້ມກະດູກໝູເນາະ. ດຽວສາວແຄດກໍຊິຖ່າຍພາບບັນຍາກາດໃຫ້ພີ່ນ້ອງເບິ່ງນຳກັນເລີຍ. ລົມໜາວເນາະພີ່ນ້ອງເອີຍ ສົບຈົນແຫຼະ. ສະພາບແມ່ນົກມາແຕ່ນາ ໄປກ່ຽວເຂົ້າ ຍັງບໍ່ໄດ້ອາບນ້ຳ. ມື້ນີ້ແມ່ນົກກໍອອກນາກ່ຽວເຂົ້າ ສ່ວນສາວແຄດກໍຢູ່ເຮືອນເອົານ້ອງເນາະພີ່ນ້ອງ ແລ້ວກໍເບິ່ງແບ້ນຳ ຢູ່ເຮືອນກັບນ້ອງຊາຍສອງຄົນ ທັງເບິ່ງແບ້ນຳ ແລ້ວກໍເບິ່ງນ້ອງພີ່ນ້ອງເອີຍ. ແຕ່ວ່າສາວແຄດກໍບໍ່ໄດ້ຖ່າຍພາບບັນຍາກາດໃຫ້ພີ່ນ້ອງເບິ່ງ ມື້ນີ້ນະ ແລ່ນນຳແບ້ພີ່ນ້ອງ ຢາກວ່າ 10 ເທື່ອພຸ້ນແຫຼະ ມີແຕ່ລັກອອກເນາະ ລັກອອກແຕ່ຫວ່າງອັນອ້ອມໜາມໝາກຈັບ ອ້ອມຮົ້ວມັນເນາະພີ່ນ້ອງ ເພິ່ນໂດດອອກ. ກຳລັງອັນຕົ້ມນ້ຳ ດຽວຊິຖ່າຍພາບບັນຍາກາດໃຫ້ພີ່ນ້ອງເບິ່ງເນາະ ຂັ້ນຕອນການຕົ້ມເຂົ້າປຽກເນາະພີ່ນ້ອງ. ນີ້ກໍຕຳກະທຽມ ຈຽວກະທຽມຫອມໆເນາະພີ່ນ້ອງເອີຍ. ດຽວສາວແຄດກໍລ້າງເສັ້ນເຂົ້າປຽກຮຽບຮ້ອຍເນາະ ຂໍອະໄພ ເຮືອນຄົວກະບໍ່ຢາກງາມປານໃດເນາະພີ່ນ້ອງ ເຮືອນຄົວຄົນບ້ານໆ. ເຂົ້າປຽກອັນລວກ 1 ກິໂລເນາະພີ່ນ້ອງ ໜຶ່ງຖົງ ແລ້ວກໍມີກະດູກໝູນຳ ກະດູກໝູ. ສາວແຄດກໍໃສ່ຍໍ ນ້ອງໂຊຄຳເພິ່ນມັກຍໍແຮງພີ່ນ້ອງເອີຍ ມັກ ເປັນຍໍໆເນາະ. ຕົ້ມນ້ຳ ຍັງຄວັນອຸບອ້າວຢູ່ ນ້ຳກໍຍັງບໍ່ທັນເດືອດເນາະ ກຳລັງຂຶ້ນອາຍພີ່ນ້ອງ ເລັ່ງຖ່ານຂະໜາດເນາະ. ອັນສາວແຄດນະຢູ່ເຮືອນເອົານ້ອງ ໜຶ້ງເຂົ້າເປົ່າໄຟ ແລ້ວກະຂົ້ວໝູໃຫ້ພໍ່ໃຫ້ແມ່ຮຽບຮ້ອຍ. ແມ່ນົກເພິ່ນເຂົ້າມາ ແລ້ວກະວ່າຊິຕົ້ມເຂົ້າປຽກເນາະພີ່ນ້ອງ ສາວແຄດກໍເລີຍອັນຕົ້ມເຂົ້າປຽກກັບແມ່ນົກບາດນີ້. ພໍແລ້ວແມ່ກະທຽມ ສາວແຄດກະຊິຕຽມຈຽວກະທຽມນະພີ່ນ້ອງ ຖ້າຕົ້ມເຂົ້າປຽກສຸກກ່ອນຈັ່ງຈຽວ ເພາະວ່າອັນນ້ຳມັນຫາກະເດືອດເນາະ. ບັນຍາກາດຍາມແລງພີ່ນ້ອງ ຢູ່ເຮືອນຄົວ ເຮືອນຄົວກະໂຮກແຮງເນາະພີ່ນ້ອງເອີຍ. ສາວແຄດກະໄປອັນສີເຂົ້ານຳບ່າວວິກເນາະ ນຳມັນບ່າວວິກນຳປູ່ເນາະພີ່ນ້ອງ. ມື້ນີ້ສາວແຄດບໍ່ໄດ້ໄປ ເພາະແມ່ນົກນັ້ນເພິ່ນໄປອັນກ່ຽວເຂົ້າເນາະພີ່ນ້ອງ ສາວແຄດກໍເລີຍຢູ່ເຮືອນເບິ່ງແບ້ເບິ່ງນ້ອງ. ມື້ອື່ນໜ້າຊິໄດ້ໄປພີ່ນ້ອງເອີຍ ຊິໄປເກັບພາບບັນຍາກາດໃນການສີເຂົ້າໃຫ້ພີ່ນ້ອງເບິ່ງອີກແລ້ວ. ຢ່າຟ້າວເບື່ອຄລິບອັນປັ່ນເຂົ້າສີເຂົ້າສາວແຄດເດີພີ່ນ້ອງ ເພາະວ່າສາວແຄດກະບໍ່ໄດ້ອັນໄປຖ່າຍຄລິບໃຫ້ພີ່ນ້ອງເບິ່ງທາງອື່ນເນາະ ມີແຕ່ໄປສີເຂົ້າ. ເອົາກະດູກລົງໄປເລີຍ ຕົ້ມນ້ຳຊຸບກະດູກໝູເນາະ ນ້ຳຊຸບກະດູກໝູ ແລ້ວກະຊິມາ ສາວແຄດກະຕົ້ມນ້ຳຊຸບກະດູກໝູນະພີ່ນ້ອງ ແລ້ວກະອັດກ່ອນໜ້ອຍໜຶ່ງ ເພາະວ່າມັນບໍ່ທັນເດືອດແຮງເນາະພີ່ນ້ອງ. ເສຍຢູ່ ພີ່ນ້ອງ ສາວແຄດກະຊິປຸງອັນເຄື່ອງປຸງ ແຕ່ວ່າຊິເອົາອັນລວມກັນໃສ່ຈານ ຈັ່ງເອົາໄປໃສ່ບາດດຽວເນາະ ເພາະວ່າບ່ອນເຄື່ອງປຸງກັບອັນບ່ອນຕົ້ມມັນກະໄກກັນໜ້ອຍໜຶ່ງ ຄືຊິທ່ຽວຫຼາຍຮອບກະໜ້ອຍໜຶ່ງ ເປັນຫຼາຍຢ່າງເນາະ ກໍເລີຍຊິເອົາໃສ່ຈານບາດດຽວ ແລ້ວກໍໄປຖອກໃສ່ໝໍ້ເດີພີ່ນ້ອງ. ດຽວມາເບິ່ງເນາະ ສາວແຄດປຸງຫຍັງແດ່ ຊິໃສ່ເປັນລົດດີເນາະ ຂາດບໍ່ໄດ້ເລີຍພີ່ນ້ອງ ຄັນຕົ້ມເຂົ້າປຽກ. ນ້ຳມັນຫຼາຍເນາະ ໃສ່ຫຼາຍເຕີບເນາະ ລົດດີເນາະ. ອໍ ບາດລົດດີເນາະ ບໍ່ແມ່ນລົດເພເນາະ ລົດດີອາຈິໂນໂມໂຕະ. ຂາດບໍ່ໄດ້ນາງເອກ ນາງເອກຂອງເຮົາຄືອູມາມິ. ນ້ຳຕານ ນ້ຳຕານໃສ່ເປັນ ມີແຕ່ນ້ຳຕານປີບ ນ້ຳຕານມະພ້າວ ນ້ຳຕານປີບ ນ້ຳຕານມະພ້າວ ຈັ່ງຫອມ. ພໍບໍ່? ໃສ່ ເພາະວ່າຄົນມັກຫວານໜ້ອຍໜຶ່ງ. ໃສ່ແມັກກີ້ ນຳ ນ້ຳປາ ໃສ່ຢູ່ພຸ້ນກໍໄດ້. ນີ້ເຄື່ອງປຸງເນາະ ດຽວສາວແຄດກໍຊິເອົາໄປປຸງຢູ່ໝໍ້ກັນເລີຍເນາະພີ່ນ້ອງ ເພື່ອເຮັດໃຫ້ລົດຊາດມັນແຊບນົວ. ໃສ່ນ້ຳປາໄປເລີຍໜຶ່ງຈອງ ໜຶ່ງທັບພີ ໜຶ່ງທັບພີ ແມັກກີ້ເນາະ ແມັກກີ້ເຮັດນົວເນາະ. ແຊບ ບໍ່ໄດ້ໜ້ອຍ ໜຶ່ງທັບພີຄືກັນ ບໍ່ເຄັມເນາະພີ່ນ້ອງ ເພາະວ່ານ້ຳມັນຫຼາຍ. ກຶບໝໍ້ບາດໃຫ້ມັນພົດ ຈັ່ງເອົາເຂົ້າປຽກລົງ ລໍແຕ່ເນື້ອໝູ ເຄື່ອງປຸງ ດຽວມັນກໍເປື່ອຍ. ລໍເນື້ອໝູ ເນື້ອໝູ ກະດູກໝູເປື່ອຍເນາະ ກະດູກໝູເປື່ອຍແລ້ວກໍຊິມາ ບໍ່ໃຫ້ເອົາໄວ້ນັ້ນນະ. ລໍກະດູກໝູເປື່ອຍເນາະພີ່ນ້ອງ ກໍຊິໄດ້ເອົາຢໍ່ ແລ້ວກໍອັນເຂົ້າປຽກລົງເນາະ. ດຽວສາວແຄດກໍຊິໄປຊອຍຫອມ ເລືອກຫອມເນາະ ຫອມບົ່ວຫອມປ້ອມເນາະພີ່ນ້ອງ ໄປເບິ່ງນຳກັນເລີຍ. ສາວແຄດກະຊອຍຫອມເນາະພີ່ນ້ອງ ສາວແຄດກະຊອຍຫອມບົ່ວຫອມປ້ອມ. ລອງເອົາມືລົງນຳເດີ ຄືວ່າຊອຍຄັກແທ້. ນີ້ ໄດ້ແລ້ວ ແລ້ວ ຖ້າເອົາໃສ່ຕຳຫຼັງເນາະພີ່ນ້ອງ ຫອມນີ້ນະໃສ່ຕຳຫຼັງ. ຢູ່ເຂົ້າໃນຂຽງເປັນຕາຕົກແທ້. ເຂົ້າປຽກສຸກແລ້ວກະ ພີ່ນ້ອງ ເຂົ້າປຽກສຸກແລ້ວກະ ສາວແຄດກະຊິມາອັນ ຈຽວກະທຽມ ໃຫ້ກະດູກໝູມັນອັນ ມັນສຸກແລ້ວກະມັນເປື່ອຍໜ້ອຍໜຶ່ງເນາະ ກະຊິໄດ້ເອົາເຂົ້າປຽກລົງເນາະພີ່ນ້ອງ. ໄປຊົມກັນເລີຍເນາະ. ເປັນຈັ່ງໃດແມ່ນົກ? ຮູ້ສຶກເມື່ອຍເນາະ ໄປຂົນເຂົ້າມັດເຂົ້າຊ່ອຍພໍ່ໃຫຍ່ ນາເພິ່ນສາມໄຮ່ໃຫຍ່ ຫ້ວຍ ເຂົ້າບໍ່ແມ່ນເປັນ 20 ລົດພຸ້ນບໍ? ໂອ້ ພໍ່ໃຫຍ່ຄືຊິໄດ້ເຂົ້າຫຼາຍຢູ່ເນາະ. 20 ລົດໄຖກະຊິປະມານ 50-60 ສອບ. ພະຍາດກະກັບຄືນມາອີກແລ້ວເດ້ ຫືດຂຶ້ນ ອາກາດປ່ຽນ ຫັນໃຈຍາກ ເມືອບ້ານ ດຳແຮງເນາະ ດຳແຮງຂ້ອຍເນາະ. ເມືອບ້ານ ເມືອບ້ານບາງແລງວ່າຊິໄປອັນ ຊິໄປຊື້ຢາ ພັດພ້າວອອກມາແລ້ວລືມຊະ ມື້ອື່ນຈັ່ງຊິເມືອຊື້ຢາ ຢາພົ່ນນະເດ້ ຢາພົ່ນ ມັນເບິດແລ້ວ. ຊິກິນນ້ຳຮ້ອນນຳມື້ແລງນະ. ກິນນ້ຳເຢັນ ເຈົ້າກໍຢາກກິນນ້ຳເຢັນເດີ. ຂ້ອຍບໍ່ໄດ້ກິນນ້ຳເຢັນ ຂ້ອຍບໍ່ໄດ້ກິນແຕ່ເຫິງແລ້ວ ຂ້ອຍບໍ່ໄດ້ກິນແຕ່ເຫິງແລ້ວ ແຕ່ວ່າມັນກໍຕ້ອງຂຶ້ນເນາະ ແບບອາກາດເຢັນ. ມື້ນີ້ມັນຝຸ່ນເດ້ ຝຸ່ນແບບເຮົາຂົນເຂົ້າເນາະ ເຮົາຂົນເຂົ້າຖິ້ມຂຶ້ນລົດນີ້ແຫຼະ ມັນກໍຝຸ່ນອັນ ຝຸ່ນເຂົ້ານະ ມັນກໍດຳແລ້ວ ໜ້າເຖົ້າແລ້ວ ມີແຕ່ຂີ້ຟ້າ. ມື້ໜຶ່ງຍັງອາຍເອີ້ນແມ່ເລີຍ ບໍ່ສ່ຳລູກແລ້ວເນາະ ແມ່ກັບລູກກໍຈົນໃຫຍ່ເລີຍ. ທາງນີ້ມາເບິ່ງດູ ກະດູກເປື່ອຍແລ້ວບໍ່ເນາະພີ່ນ້ອງ. ເລີ່ມມີອາການຫິວໆໜ້ອຍໜຶ່ງເນາະ. ສາວແຄດກະຊິເອົາຕົ້ມເຂົ້າປຽກເມືອກິນຢູ່ບ້ານເນາະພີ່ນ້ອງ ເຮັດແລ້ວແລ້ວກະຊິເອົາມາກິນຢູ່ໃນບ້ານ. ບັນຍາກາດຢູ່ປ່າຢູ່ດົງເນາະພີ່ນ້ອງ. ເອົາເຂົ້າປຽກລົງເທື່ອດຽວເດ້ ພໍ່ບໍ່ໃຫ້ເອົາໄວ້ດົນ ມັນຊິບໍ່ແຊບ ລາວມັກແບບລວກຫັ້ນນະ ຄວາມໝາຍ. ອໍ ຈັ່ງຈຽວກະທຽມຕໍ່. ມີ FC ຫຼາຍຄົນກໍຖາມເນາະ ອັນຖ່າຍຄລິບຄືບໍ່ເຫັນພໍ່ສາວແຄດ ເຂົາເຈົ້າວ່າແມ່ ເຂົາເຈົ້າວ່າຖ່າຍຄລິບຍາມໃດກໍບໍ່ເຄີຍເຫັນພໍ່ສາວແຄດອອກຄລິບນຳເລີຍ ເປັນຫຍັງສາເຫດ? ສາເຫດລາວເປັນຄົນຂີ້ອາຍກ້ອງ ເປັນຄົນອາຍກ້ອງເນາະພີ່ນ້ອງ ແລ້ວກໍບໍ່ມັກເຂົ້າກ້ອງ. ຖ່າຍຮູບນຳຄອບຄົວຍັງ ໂອ້ຍ ແກ່ຄໍເຂົາເລີຍ. ແມ່ນ ເວລາຖ່າຍຮູບແບບຮູບຄອບຄົວກະຕ້ອງແບບວ່າເພື່ອຊິເຂົ້າເນາະ ດຶງເຂົ້າ ດຶງເຂົ້າ. ມື້ນີ້ໄປຫາ ເວົ້າສູ່ຟັງ ແຕນຕອດຂ້ອຍນີ້ນະ ມືຂ້ອຍໄຂ່ບັກໃຫຍ່ ຫາກະໂຍກນີ້ນະ ຄັນໆ ດຽວນີ້ມັນເລີ່ມຊິໄຄແລ້ວ ມື້ເວັນນີ້ໄຂ່ບັກໃຫຍ່ເດີ ແຕນສອງຮັງພຸ້ນ. ວ່າຈະໄປເຮັດແນວໃດ ໄຄແຕ່ມັນບໍ່ຕອດ ຢູ່ໃນເຂົ້າບໍ່? ໃນເຂົ້າເລີຍ ກ່ຽວໄປກ່ຽວມາ ນີ້ແຫຼະ ເວລາກ່ຽວເຂົ້ານະ ເຮົາຢ້ານ ມື້ນັ້ນກະງູເຂົ້າເຮືອນເນາະພີ່ນ້ອງ. ໂອ້ຍ ລືມເວົ້າສູ່ຟັງ ເຮືອນແຄມປ່າ ມື້ກ່ອນນະເນາະພີ່ນ້ອງ ງູເຂົ້າມາໃນເຮືອນເນາະ ສາວແຄທອັນກຳລັງດັງໄຟ ດັງໄຟແລ້ວລະຂຶ້ນໄປເອົາຊາມໝາກເຂົ້າລົງມາເນາະ ຊາມເຂົ້າຊິມາໜຶ້ງ ເຂົ້າມາ ກຳລັງເຂົ້າມາພຸ້ນນະ ໂດດມາໃສ່ສາວແຄທ ພີ່ນ້ອງເອີຍ ສາວແຄທນະຮ້ອງຂັບຖີບ ແມ່ ມາແດ່ ມາແດ່ວ່າ ມັນບໍ່ຕອດດອກງູນະ ເປັນງູເຊືອກພັດນະ. ແຕ່ມັນໂດດໃສ່ເນາະ ສາວແຄທກະຕື່ນ ໄຄແຕ່ບໍ່ຖິ້ມຊາມເຂົ້າ ນີ້ເນາະ ນີ້ເຂົ້າມາ ເພິ່ນມາຢູ່ໃນບ່ອນແຫຼະ ກະໂຕແບບວ່າທາງເຂົ້າມາເລີຍນີ້ ສາວແຄທກະຕົກໃຈ ໂດດອອກເລີຍ. ໂດດແລ້ວມື້ນີ້ ປີໃດ ບໍ່ວ່າປີນີ້ດອກ ເຫັນງູສອງເທື່ອແລ້ວ ລາດໜ້ານະ ເຫັນງູໜ້າບ້ານ ເຫັນຜ່ານໜ້າເສົາ ແລ້ວກໍພີ່ນ້ອງເຂົາເຈົ້າເວົ້າ ຄຳໂບລານວ່າ ເຫັນງູແລ້ວຮັບໂຊກວ່າແມ່. ແມ່ນ. ຊິໄດ້ຮັບໂຊກກ້ອນໃຫຍ່ບໍ່ຈັກ. ຄືຫຍັງ ຊິຖືກເລກບໍ່? ເອົາ ບໍ່ເຄີຍຊື້ເລກ ມື້ກ່ອນນະພັນ ແລ້ວກໍບໍ່ໄດ້ນຳ ໂອ້ ຄັນໄດ້ນຳກໍຖືກແລ້ວ ຄົນເງິນຊື້ນົມແລ້ວ ແມ່ນ ພັນ. ໄດ້ເລີຍ ໄດ້ເລີຍ ໄດ້ທີ່ແລ້ວ ຈັກໜ້ອຍ ຈັກໜ້ອຍ ຕຽມມັນ ໃຈຮ້ອນເນາະ ໄວລຸ້ນໃຈຮ້ອນ ໃຈຮ້ອນນິດໜ້ອຍ ລົງເນາະພີ່ນ້ອງ ບັດນີ້ກະ ຄ່ອຍເດີ ມັນຊິກະເດັນໃສ່ ໃສ່ມືເລີຍເນາະພີ່ນ້ອງ ລ້າງເລີຍ. ຫອມເນາະພີ່ນ້ອງເອີຍ ບໍ່ມີອັນນັ້ນເນາະແມ່ເນາະ ບໍ່ມີຂີງເນາະ ໃສ່ຂີງ ແມ່ຊິແຊບ ຂີງເນາະ ມັນຫອມພີ່ນ້ອງ ພີ່ນ້ອງເອີຍ ເວົ້າບໍ່ເຫັນຂີງເນາະ ບັດນີ້ກໍມາເຫັນເນາະ ຈົນຫ້ຽວ ກໍເລີຍຊິເອົາໃສ່ໃຫ້ມັນຫອມ. ນາງມັກກິນຂີງເນາະ ມັນຫອມ. ເຮືອນຄົວກໍຫົກລຸງລັງ. ສາວຂີງ ສາວຂີງ ສາວແຄທ ສາວຂີງລົງ. ມາເສັ້ນກະປຽກເຈົ້າມາ. ນີ້ພີ່ນ້ອງ ດຽວສາວແຄທຊິເອົາອັນກະປຽກລົງເນາະ. ມືນາງກໍລ້າງທຳຄວາມສະອາດແລ້ວເນາະ. ຮຽບຮ້ອຍແລ້ວພີ່ນ້ອງເອີຍ. ສາວແຄທລ້າງ ບໍ່ຕ້ອງຫ່ວງເນາະ ດຽວຄົນ ຄົນຈັກໜ້ອຍ ແລ້ວກໍຊິເອົາຫອມລົງ ແລ້ວກໍປຸງ ແລ້ວກໍຊິຈຽວກະທຽມເນາະພີ່ນ້ອງ. ແບບວ່າເປື່ອຍແຮງເນາະ ພໍດີສຸກໜ້ອຍໜຶ່ງ ແລ້ວກໍກິນໄດ້ເລີຍ. ກຶບບໍ່? ບໍ່ກຶບກໍໄດ້ ມັນຊິເປື່ອຍແຮງ. ໄປປຸງບາດນີ້ ໃສ່ຫອມກ່ອນ. ເອົາຫອມມາລົງ. ເພາະວ່ານ້ຳມັນເດືອດແຮງເນາະ ລົງໄປຄາວດຽວມັນກໍສຸກພີ່ນ້ອງ ພໍດີ. ຫອມລົງແລ້ວກໍປຸງ ແລ້ວກໍຈຽວກະທຽມເລີຍ. ເພິ່ນຢາກສົດຮ້ອນໆເນາະ ພໍ່ເພິ່ນເນາະ ເພາະວ່າສົດຮ້ອນໆຄືຊິມີແຮງ ເຮັດວຽກເມື່ອຍເພິ່ນວ່າ. ຄືຊິມີແຮງເນາະ ດົນໆໄດ້ກິນເທື່ອພີ່ນ້ອງເອີຍ ຕົ້ມກະປອກກະປຽກ ເພີ ອີ່ຫຍັງກະເນາະ ເພີຕອກເພີຈຽວ ອັນທາງໄທເພິ່ນຊິຮ້ອງກະຈັບບໍ່ ສາວແຄທກໍບໍ່ແນ່ໃຈເນາະ ແຕ່ວ່າທາງຝັ່ງລາວຊິຮ້ອງກະປຽກ ກະຈັບຫັ້ນແຫຼະ ເຂົາເຈົ້າເອີ້ນ. ສ່ວນຫຼາຍສາວແຄທໄປໄທຊິບໍ່ເຄີຍເຫັນເນາະ ບໍ່ເຄີຍເຫັນຮ້ານໃດເຂົາເຈົ້າເຮັດຂາຍນຳເນາະ ບໍ່ມີເນາະ. ມີແຕ່ກ໋ວຍຕຽວ ມີແຕ່ກ໋ວຍຕຽວ ແລ້ວກໍເປັນ ປຸງໂລດລູກ ມາປຸງໃສ່ເຕົາຕົວນີ້ ເອົາໄດ້ບໍ່? ຂຶງຂັງ ຢ່າມັນຂວ້ຳຫວດເຈົ້າຂອງ ສຸກແລ້ວເນາະ. ສຸກແລ້ວ ເບິ່ງຈຽວກະທຽມ ເອົາໝໍ້ຄາງມາໃສ່ ນ້ຳມັນກໍຢູ່ເທິງເນາະພີ່ນ້ອງ ສາວແຄທກຳລັງຊິຈຽວກະທຽມເນາະພີ່ນ້ອງ ຫອມໆ. ມາແບບໃໝ່ເນາະ ໃສ່ເສື້ອແຂນຍາວ ໄປໃສ່ສົ້ງຂາສັ້ນມື້ນີ້ ໜາວບໍ່? ເຈົ້າໜາວບໍ່? ຫຼືເຈົ້າຮ້ອນ? ໜາວຂາ ໜາວແຂນເພິ່ນວ່າ. ຈຽວກະທຽມຫອມໆ ຫອມເນາະ. ມືກ້ອງກະຍ່າງໄປຍ່າງມາ ໂທລະສັບຊິຫຼຸດມືລະ ມືກ້ອງກະຊິເມື່ອຍໆເດ້. ຫອມເດ້ແກເດີ ມັນຊິກອບໆເດີ ກອບໜ້ອຍໜຶ່ງ. ພິກຈຽວ ພິກຈຽວນະແມ່ ຈຽວແລ້ວເລີຍ. ຈຽວແຕ່ມື້ກ່ອນນັ້ນແຫຼະ. ຫອມອີ່ຫຼີ ຫອມແຮງ. ເປັນໃດ ຫອມບໍ່ສາວແຄດ? ຫອມ ຫອມ ຫອມແຮງເນາະ. ເຈົ້າມັກຫອມຫຍັງ? ບໍ່ ຊິຫຼິ້ນມຸກເກົ່າ. ຫອມ ກິນຈຽວຫອມ ຈຽວຫອມ ຫອມມັນ ຫອມຫົວແດງ ຫອມຫົວແດງນະ. ປະເພດຫອມນີ້ ຫອມປ້ອມແຊບ ແຕ່ມັກແຮງກວ່າໝູ່ ຄືມັກຫອມແກ້ມເນາະ. ບາດນີ້ຄັນວ່າຈຽວນີ້ ຂ້ອຍມັກຈຽວກະທຽມ. ເຮົາມັກຈຽວອັນຫອມອັນແດງນະ ມັນແຊບ ຫຍັງກອບໆ ໃສ່ ແຊບເບິດນັ້ນແຫຼະ ອີ່ຫຍັງກໍຄັນລູກເຮັດໃຫ້ແມ່ກິນນະ. ເອົາມາໃສ່ໝໍ້ ໃສ່ລົງໄປເລີຍ. ໝໍ້ເຮົາຢູ່ພີ້. ໂອ້ຍ ຫອມ ຫອມ ຫອມ. ໂລໜຶ່ງພໍດີ. ປ້າ ພີ່ນ້ອງເອີຍ ຈັກຄົນໃນເຮືອນເຮົາ? ຍົວະໆຈ້າ. ເຮືອນເຮົາຈັກຄົນ? ຍົວະໆຈ້າ ພີ່ນ້ອງຈ້າ. ພໍ່ໃຫຍ່ແດ່ເນາະ. ມາໆໆ ພີ່ນ້ອງມາກິນເຂົ້າປຽກນຳກັນເນາະ. ແຊບ ເຂົ້າປຽກກັນ ລຳຂະໜາດເດີ. ເຂົ້າປຽກອີ່ຫຍັງເກາະ? ກະດູກໝູ ແຕ່ບໍ່ມີເນື້ອໝູ. ເຂົ້າປຽກບ້ານໆ ເຂົ້າປຽກບ້ານນາ ເຂົ້າປຽກສາວບ້ານດົງດອກໄມ້. ເຮັດເອງແຊບເອງ. ແຊບແນ່ນອນເນາະ ເຮັດເອງແຊບເອງ ນັກເລງພໍເພິ່ນວ່າຊັ້ນ. ບໍ່ ອອກແຕ່ປັ່ນເຂົ້າຄູ່ມື້ພີ່ນ້ອງເອີຍ ໜ້າຕາເບິ່ງມີແຕ່ຕຸ່ມຜື່ນຄາຍເຂົ້າ ເຕັມແຖວຂອກແຖວຄໍ. ມື້ອື່ນນະ ເຈົ້າໃສ່ໝວກໃສ່ຫໍ່ ເອົາເສື້ອຫໍ່ຄັກໆ ລູກເອີຍ ຊີມໃຫ້ເພິ່ນເບິ່ງດູ ຂາດຫຍັງ? ອະລ່ອຍ ລຳໆ ນົວໆ ແຊບ. ໃສ່ຫຍັງແດ່? ໃສ່ເບິດລະ. ໃສ່ໃຈຢູ່ບໍ່? ໃສ່ແນ່ນອນ. ເຮັດເອງແຊບເອງບໍ? ລອງໃສ່ຊິ ເອົາແມ່ນົກຊີມ ແມ່ນົກຊີມດູ ໃຫ້ແມ່ນົກຊີມເບິ່ງເນາະ ຝີມືສາວແຄດ. ຂາດຫຍັງໄປ? ບໍ່ນົວບໍ່? ພໍດີ ແຊບເນາະ. ໃຜມັກອັນຕານໃສ່ເພີ່ມ ໃຜມັກນ້ຳປາໃສ່ເພີ່ມເນາະ. ສຳລັບແມ່ວ່າໂອເຄແລ້ວຊັ້ນ. ໂອເຄ ໂອເຄ. ຂອບໃຈເດີ ຕົ້ມເຂົ້າປຽກໃຫ້ກິນ ມາແຕ່ວຽກເມື່ອຍ ໆ. ແຊບເລີຍເນາະພີ່ນ້ອງ. ເດີພີ່ນ້ອງເດີ ມາກິນເຂົ້າປຽກນຳກັນເນາະ ມາກິນເຂົ້າປຽກນຳສາວແຄດ ແລ້ວກໍແມ່ນົກ ຄອບຄົວສາວແຄດເນາະພີ່ນ້ອງ. ບັດນີ້ກະຊິຍໍຂຶ້ນໄປດ້ານເທິງເນາະ ພໍ່ໃຫຍ່ກະຖ້າກິນເຂົ້າປຽກນຳກັນ. ເນາະພີ່ນ້ອງ ຕົ້ມເຂົ້າປຽກກັນເນາະ ສາວແຄດຊິຍໍຂຶ້ນໄປເທິງເຮືອນເນາະພີ່ນ້ອງ. ພໍ່ໃຫຍ່ແລ້ວກໍນ້ອງໆກໍຖ້າກິນ ນ້ອງໂຊກຄຳ ແລ້ວກໍນ້ອງອັນເສົາເນາະພີ່ນ້ອງ. ໄປເບິ່ງເນາະ ເພິ່ນຊິກິນເຂົ້າປຽກ ສາວແຄດຊິໄປຖ່າຍໃຫ້ເບິ່ງທາງດ້ານເທິງເນາະພີ່ນ້ອງ. ຖາມຫາແຕ່ພໍ່ ບໍ່ເຫັນ ຂ້ອຍເຫັນພໍ່ ເນາະ. FC ຢາກເຫັນໜ້າພໍ່ສາວແຄດເດ້ ຊິໃຫ້ເບິ່ງເນາະພີ່ນ້ອງ ນີ້ເນາະ. ເພິ່ນລະອາຍເນາະພີ່ນ້ອງ ເຂີນກ້ອງ. ສາວແຄດກໍຊິແບ່ງມາກິນຢູ່ບ້ານເນາະ ໃສ່ກະປຸກເນາະພີ່ນ້ອງ. ໄປນຳອ້າຍ ລູກໝູໃຫ້ແດ່ເດີ. ຕັກໃຫ້ພໍ່ໃຫຍ່ ພໍ່ໃຫຍ່ກິນເນາະພີ່ນ້ອງ ພໍ່ໃຫຍ່ ຍັງບໍ່ຮູ້ ຍັງບໍ່ໄດ້ໄປມ້ຽນ ເຮືອນຄົວກໍຫົກລຸກລັງ. ມາພີ່ນ້ອງ ກິນເຂົ້າປຽກນຳກັນ. ດຽວໃຫ້ພໍ່ໃຫຍ່ຊີມ ພໍ່ໃຫຍ່ກິນ ພໍ່ໃຫຍ່ຊີມ. ເຄື່ອງປຸງນ້ຳປາເຮົາບໍ່ໄດ້ເອົາຂຶ້ນມາເລີຍແມ່. ເຈົ້າຕ້ອງລົງໄປເອົາໃຫ້ເດີ ໃຫ້ພໍ່ເຈົ້າແດ່ ຢາກໃສ່. ໜ້າຈະໄປພໍ່ໃຫຍ່ ບໍ່ຕ້ອງໃສ່ຫຼາຍກໍໄດ້ນະ. ເອົາບ່ວງກ່ອນ. ບ້າ ຊິບໍ່ຮຸດບັດນີ້. ເບິດແລ້ວ. ແລ້ວພີ່ນ້ອງ ສາວແຄຊິເອົາໄປໃຫ້ພໍ່ໃຫຍ່. ພໍ່ໃຫຍ່ ໂຊ ຂອບໃຈ ຂອບໃຈ. ກິນແລ້ວບໍ່ນີ້? ປຸງ ຊີມເບິ່ງດູ ຄັນຂາດຫຍັງກໍເອົາມາປຸງຊີມເບິ່ງກ່ອນ. ໃສ ອ້າວ ແຊບບໍ່? ບໍ່ມີພິກເນາະ. ບໍ່ທັນໃສ່ ເບິ່ງ ສ່ອງພິກກ່ອນ. ໂຊກເຮັດຫຍັງ? ໂຊກລ້າງມື ຕຽມກິນເຂົ້າປຽກ. ກະປິ ໂອ້ ໄກ່ກະປິ ນີ້ນະ ນ້ຳປາກໍມີ. ພີ່ນ້ອງ ພໍແລ້ວ. ພໍບໍ່? ພໍ ພໍ ພໍ. ກິນຫຍັງຫຼາຍແທ້ ທຳມະດາບໍ່ໄດ້ກິນເຂົ້າແລງ. ກິນຫຼາຍໆ ຈັ່ງອີ່ມເນາະ. ດຽວໄປໃສ່ວ່າອີກ ມາເບິ່ງແດ່ເນາະ ກຳລັງກິນເຂົ້າ ກິນເຂົ້າປຽກ. ຄົນແຮ່ງເຂີນບໍ່ຢາກເຂົ້າກ້ອງຢູ່ ເນາະ. ພໍ່ໃຫຍ່ ແລ້ວກະນ້ອງສາວແຄດ ແລ້ວກະພໍ່ສາວແຄດ ກຳລັງກິນເຂົ້າປຽກເນາະພີ່ນ້ອງ. ສາວແຄດກະຊິໄດ້ເກັບພາບບັນຍາກາດມາຝາກພີ່ນ້ອງພຽງສ່ຳນີ້. ມາຮອດນີ້ກະຊິໄດ້ປິດຄລິບແລ້ວພີ່ນ້ອງ. ຄລິບໜ້າພໍ້ກັນໃໝ່. ກົດ Subscribe ເພື່ອເປັນກຳລັງໃຈສາວແຄດແດ່ເດີ. ພໍ້ກັນຄລິບໃໝ່ເນາະພີ່ນ້ອງ. ສະບາຍດີ.